ຕໍ່ໄປນີ້ເວົ້າອີກຂັ້ນຕອນໜຶ່ງເນາະ ຂອງການຜະລິດສື່ເພື່ອປ່ຽນແປງພຶດຕິກຳເນາະ. ສິ່ງສຳຄັນທີ່ສຸດແມ່ນຂໍ້ມູນເນາະ. ສະນັ້ນ ການລົງຮາກຖານເພື່ອເກັບກຳຂໍ້ມູນນີ້ຈຶ່ງເປັນຄອດຕົວໜຶ່ງທີ່ສຳຄັນເນາະ ທີ່ສຳຄັນທີ່ສຸດເນາະ. ສິ່ງທີ່ສຳຄັນນັ້ນແມ່ນ ຄືເຮົາເວົ້າໃນເບື້ອງຕົ້ນວ່າແມ່ນກຸ່ມເປົ້າໝາຍເຮົາມີສາມກຸ່ມຫັ້ນເນາະ. ກຸ່ມທີໜຶ່ງແມ່ນກຸ່ມຂອງຜູ້ໃຫຍ່ເນາະ. ການລົງຮາກຖານນີ້ມີຄວາມຈຳເປັນທີ່ພວກເຮົາຈະຕ້ອງໃຫ້ກຸ່ມຜູ້ໃຫຍ່ໄດ້ຮູ້ ຫຼືວ່າກຸ່ມການນຳເນາະ. ໂຕນີ້ເວລາເຮົາລົງໄປເກັບກຳຂໍ້ມູນນີ້ ແນ່ນອນເຮົາຕ້ອງໄປຫາກຸ່ມນີ້ກ່ອນໝູ່ເລີຍ ເພື່ອໃຫ້ເພິ່ນເຂົ້າໃຈວ່າການຜະລິດສື່ເພື່ອປ່ຽນແປງພຶດຕິກຳແມ່ນແນວໃດເນາະ. ເພິ່ນຕ້ອງໄດ້ເຂົ້າໃຈລະອຽດເດ້ເນາະ. ຂັ້ນນຳ ຫຼືວ່າພະແນກການທີ່ກ່ຽວຂ້ອງໃຫ້ຮັບຮູ້ ແລະ ເຂົ້າໃຈເນາະ. ອັນນີ້ແມ່ນຂັ້ນຕອນສຳຄັນທີ່ສຸດໃນການລົງຮາກຖານເກັບກຳຂໍ້ມູນເນາະ. ບັດນີ້ອັນທີສອງ ບັດນີ້ການສື່ສານກັບກຸ່ມຄົນໃນທ້ອງຖິ່ນ. ສົມມຸດວ່າກຸ່ມຄົນທີ່ຢູ່ໃນຫ່າງໄກສອກຫຼີກເນາະ ຫຼືວ່າກຸ່ມຄົນເປັນຊົນເຜົ່າຊົນນ້ອຍບໍ ຕ່າງໆເນາະ. ອັນນີ້ແມ່ນໃຫ້ມີຄວາມລະມັດລະວັງທີ່ສຸດເນາະ. ສຳຄັນທີ່ສຸດແມ່ນພວກເຮົາຕ້ອງມີວິທີການສື່ສານ ທັກສະໃນການສື່ສານເພື່ອສອບຖາມເອົາຂໍ້ມູນຫັ້ນເນາະ. ໂຕນີ້ສຳຄັນຄືກັນເນາະ. ແລ້ວນອກຈາກນັ້ນແມ່ນຕ້ອງການໃຫ້ຄົນທີ່ສະໜອງຂໍ້ມູນໃຫ້ເຮົາແຫຼະນະ ໃຫ້ເຂົາເຈົ້າມີຄວາມພໍໃຈທີ່ສະໜອງຂໍ້ມູນໃຫ້ເຮົາເນາະ. ພວກເຮົາກໍຮູ້ຢູ່ວ່າພວກເຮົາໄປຫາກຸ່ມທຳອິດ ກຸ່ມການນຳນີ້ ເພິ່ນເຮັດໜັງສືໃຫ້ເນາະ ເພື່ອໄປຍື່ນຕໍ່ບ້ານ ແລ້ວນາຍບ້ານຫັ້ນຈັ່ງແຈ້ງໃຫ້ສະມາຊິກບ້ານມາປະຊຸມ ແລະ ແຈ້ງໃຫ້ເຮົາໄດ້ເກັບກຳຂໍ້ມູນເນາະ. ອັນນັ້ນແມ່ນທາງພາກຂອງລະບົບການຈັດຕັ້ງເນາະ. ແຕ່ສິ່ງໜຶ່ງ ສິ່ງສຳຄັນກໍຄືວ່າ ໃນສ່ວນໂຕແລ້ວນະ ຜູ້ທີ່ໃຫ້ຂໍ້ມູນເຮົານັ້ນ ເຂົາຕ້ອງມີຄວາມພໍໃຈໃນການໃຫ້ຂໍ້ມູນກັບເຮົາເນາະ. ນອກຈາກໃບໜັງສືຈາກຂັ້ນເທິງມາຍື່ນແລ້ວຫັ້ນນະເນາະ ມັນຈະຕ້ອງລະຫວ່າງເຮົາກັບຜູ້ສະໜອງຂໍ້ມູນ ຕ້ອງມີຄວາມພໍໃຈເນາະ. ເຂົາເຈົ້າມີຄວາມພໍໃຈໃຫ້ຂໍ້ມູນກັບພວກເຮົາເນາະ. ໂຕນີ້ສຳຄັນເນາະ ມັນຈະກ່ຽວພັນເຖິງທັກສະຂອງການສື່ສານຂອງຜູ້ທີ່ຈະລົງໄປເກັບກຳຂໍ້ມູນນັ້ນເນາະ. ອັນຕໍ່ໄປແມ່ນຫຍັງ? ສິດໃນການໃຫ້ຂໍ້ມູນເນາະ. ການໃຫ້ຂໍ້ມູນນີ້ ຖ້າວ່າຂໍ້ມູນເຂົາອັນໃດທີ່ເຂົາເຈົ້າບໍ່ຕ້ອງການໃຫ້ ເຮົາກໍບໍ່ຈຳເປັນເອົາເນາະ. ແມ່ນຢູ່ວ່າມີໜັງສືມາວ່າຕ້ອງສະໜອງຂໍ້ມູນໃຫ້ເຮົາໝົດທຸກຢ່າງ ແຕ່ວ່າມີບາງອັນນີ້ເຮົາຖາມໄປແລ້ວເຂົາບໍ່ຢາກໃຫ້ເນາະ ກໍມີເນາະ. ຈັ່ງຊັ້ນເຮົາກໍບໍ່ຈຳເປັນ. ແຕ່ວ່າທັງນັ້ນທັງນີ້ນີ້ ຖ້າວ່າຂໍ້ມູນນັ້ນມີຄວາມສຳຄັນຕໍ່ກັບການທີ່ເຮົາຈະຜະລິດສື່ເພື່ອປ່ຽນແປງພຶດຕິກຳ ມີຄວາມຈຳເປັນທີ່ພວກເຮົາຈະຕ້ອງໄດ້ໃຊ້ຄວາມພະຍາຍາມໜ້ອຍໜຶ່ງເນາະ ໃຫ້ເຂົາເຈົ້າເວົ້າຂໍ້ມູນຕົວນັ້ນໃຫ້ເຮົາຟັງ ແຕ່ວ່າດ້ວຍພື້ນຖານຂອງຄວາມພໍໃຈເນາະ. ເຮັດຈັ່ງໃດເຂົາຈະພໍໃຈກັບເຮົາ ໃຫ້ຂໍ້ມູນເຮົາເນາະ. ໂຕນີ້ແມ່ນຂຶ້ນກັບທັກສະຂອງການສື່ສານຂອງເວລາເຮົາໄປເກັບກຳຂໍ້ມູນເນາະ. ອັນຕໍ່ໄປບັດນີ້ ເຮົາຕ້ອງເຂົ້າຮ່ວມທຸກສະຖານະການເນາະ ໃນເວລາເຮົາລົງໄປເກັບກຳຂໍ້ມູນຫັ້ນເນາະ. ຕົວຢ່າງຄືໄປແລ້ວຖືກໃນໄລຍະເຂົາມີບັນຫາເລື່ອງນ້ຳຖ້ວມ ແນ່ນອນເຮົາກໍຕ້ອງໄປຊ່ວຍເຂົາເຈົ້າເນາະ. ແລະ ການຊ່ວຍຫັ້ນລະ ມັນຈະເປັນສະພານອັນໜຶ່ງທີ່ເຮັດໃຫ້ເຮົາກັບຊາວບ້ານຫັ້ນມີຄວາມເຂົ້າໃຈກັນເນາະ ເລິກເຊິ່ງ ແລ້ວກໍມີຄວາມເຊື່ອໝັ້ນກັນຢ່າງເລິກເຊິ່ງເນາະ. ໂຕນີ້ຈະຢູ່ໃນສະຖານະການໃດກໍຕາມເນາະ ມີຄວາມຈຳເປັນທີ່ພວກເຮົາຈະຕ້ອງໄດ້ເຂົ້າຫາຂໍ້ມູນໃຫ້ມັນໄດ້ເນາະ ໂດຍອີງໃສ່ສະພາບແວດລ້ອມນັ້ນ ຫຼືວ່າໄປຖືກຍາມເຮັດບຸນນີ້ ເຮົາກໍຕ້ອງໄດ້ໄປຮ່ວມບຸນເນາະ. ແຕ່ວ່າການທີ່ເຮົາຈະເຂົ້າໄປຫາເອົາຂໍ້ມູນນີ້ ມີຄວາມຈຳເປັນທີ່ພວກເຮົາຈະສ້າງມາຫຍັງຂຶ້ນມາກ່ອນ? ສ້າງຄວາມໝັ້ນໃຈ ໃຫ້ເຂົາເຈົ້າໝັ້ນໃຈກັບເຮົາ ເຮົາໝັ້ນໃຈກັບເຂົາເຈົ້າ. ໂຕນີ້ສຳຄັນເນາະ ສຳຄັນ. ຈັ່ງຊັ້ນ ຖ້າວ່າມີງານຫັ້ນແຫຼະ ມັນຈະເປັນເງື່ອນໄຂອັນດີ ເຮັດໃຫ້ພວກເຮົານີ້ສາມາດສ້າງຄວາມເຂົ້າໃຈລຶ້ງເຄີຍກັບເຂົາເຈົ້າໄດ້ ແລ້ວກໍເຮັດໃຫ້ເຂົາເຈົ້າມີຄວາມໝັ້ນໃຈກັບເຮົາ ເຮົາມີຄວາມໝັ້ນໃຈກັບເຂົາ. ບາງເທື່ອກໍບໍ່ຈຳເປັນຈະຕ້ອງມີພິທີການຫຍັງໃຫຍ່ໆ ສາມສີ່ຄົນລົມກັນນີ້ກໍຖືວ່າແມ່ນລະ ແມ່ນຂະບວນການຂອງການເກັບກຳຂໍ້ມູນລະເນາະ. ຕົວຢ່າງພາບທີ່ເຫັນນີ້ເນາະ ເຫັນບໍ່? ໃນງານບຸນຂອງຊົນເຜົ່າເນາະ ຊຶ່ງຂ້າພະເຈົ້າກໍຢືນລົມເຂົາເຈົ້ານີ້ ຈັກຄົນນັ້ນ? ຫົກຄົນເນາະ ຫ້າຄົນເນາະ ຫ້າຄົນ ລົມກັນພຽງແຕ່ຊົ່ວວຶບໜຶ່ງ ເຮົາໄດ້ຂໍ້ມູນຫຼາຍຢ່າງ ຫຼາຍຢ່າງເນາະ. ແລະ ສິ່ງສຳຄັນກໍແມ່ນເຂົາເຈົ້າກໍມີຄວາມໝັ້ນໃຈກັບເຮົາເນາະ. ອັນນີ້ແມ່ນການລົມກັນຢູ່ຕໍ່ໜ້າປະຕູທີ່ຈະອອກຈາກເຮືອນ ຫ້ອງ ເຮືອນປະຊຸມຂອງບ້ານເນາະ ກຳລັງຍ່າງອອກມາເນາະ ກໍລົມກັນ. ອັນນີ້ກໍຖືວ່າເປັນຂະບວນການຂອງການເກັບກຳຂໍ້ມູນເນາະ. ຈັ່ງຊັ້ນຕ້ອງເຂົ້າໃຈວ່າຂະບວນການເກັບກຳຂໍ້ມູນບໍ່ໝາຍຄວາມວ່າຈະເອີ້ນມາບັກຫຼາຍຄົນແລ້ວມາເຕົ້າໂຮມເນາະ ຫຼືວ່າຖືປຶ້ມຖືຊໍໄປຂຶ້ນເຮືອນແຕ່ລະຄົນແຕ່ລະຄົນເກັບ ບໍ່ແມ່ນອັນນັ້ນເນາະ. ໃນສະພາບການໂຕນີ້ກໍແມ່ນການເກັບກຳຂໍ້ມູນຄືກັນ ແຕ່ວ່າໂຕນີ້ມັນຈະໄດ້ທັງສອງຢ່າງ ໜຶ່ງ ຂໍ້ມູນ ສອງ ມາແມ່ນຄວາມເຂົ້າໃຈເຊິ່ງກັນແລະກັນເນາະ. ອັນນີ້ແມ່ນ ທີ່ຈິງໂຕນີ້ແຮ່ງຈະເປັນບານບັນໄດທີ່ສຳຄັນຫຼາຍເນາະ. ລະຂໍ້ມູນພື້ນຖານໄດ້ໃນເບື້ອງຕົ້ນເນາະ ທີ່ເຮົາຄິດວ່າຄວນຈະໄດ້ເນາະ ອັນໜຶ່ງລະແມ່ນສະພາບລວມຂອງປະຊາຊົນເນາະ ຮີດຄອງປະເພນີ ສິ່ງໃດຫວງຫ້າມ ສິ່ງໃດເຮັດໄດ້ບໍ່ເຮັດໄດ້ເນາະ ຄືກັບລົມເຂົາເຈົ້າເມື່ອກີ້ເນາະ ເຮົາກໍຕ້ອງໄດ້ຖາມວ່າ ໂອ້ ບຸນອັນນີ້ນີ້ ຂ້ອຍໄປຫັ້ນໄດ້ບໍ່? ບຸນລັກສະນະແນວນີ້ນີ້ ຂ້ອຍຂຶ້ນໄປຫຼິ້ນຊິງຊາຢູ່ເທິງພູຫັ້ນໄດ້ບໍ່ເນາະ? ບາງເຜົ່ານີ້ມີຊິງຊາເນາະ ແຕ່ວ່າເຮົາຈະໄປຫຼິ້ນບໍ່ໄດ້ບາງເທື່ອເນາະ. ອັນນີ້ເປັນການຖາມເລື່ອງຮີດຄອງປະເພນີ ຖາມອັນນີ້ເພື່ອຫຍັງ? ເພື່ອປ້ອງກັນເຮົາເອງແຫຼະເນາະ ເພາະວ່າອັນໃດຜິດເຂົາກໍບໍ່ເຮັດເນາະ ເຮັດຜິດຮີດຜິດຄອງ. ລະສອງມານີ້ ຖ້າວ່າເຮົາເຮັດໄປຕາມຄອງແລ້ວເນາະ ຄວາມເຊື່ອໝັ້ນຂອງປະຊາຊົນໃນບ້ານກໍຊິເຊື່ອໝັ້ນເຮົາຫຼາຍຂຶ້ນເນາະ. ລະສອງ ບາດນີ້ ບັນຫາທີ່ພົບນັ້ນ ຄວນເນັ້ນບັນຫາໃດມັນເກີດມາດົນແລ້ວ ແລະ ບັນຫາໃດເກີດຂຶ້ນໃໝ່ເນາະ. ຖ້າວ່າເຮົາພໍ້ບັນຫາປຶບ ເຮົາຄວນຈະສຶກສາວ່າບັນຫາມັນເກີດມາດົນແລ້ວບໍ່ ຫຼືວ່າຫາກໍເກີດຂຶ້ນມາໃໝ່ເນາະ. ເພາະວ່າເປັນຫຍັງຈັ່ງວ່າຊັ້ນ? ຖ້າວ່າເຮົາຮູ້ວ່າບັນຫາມັນເກີດມາດົນ ແຕ່ວ່າຄົນບໍ່ມີການປ່ຽນແປງເນາະໃນບ້ານ ປະເດັນນີ້ແຫຼະທີ່ເຮົາຈະນຳມາຜະລິດສື່ເພື່ອການປ່ຽນແປງພຶດຕິກຳເນາະ. ເພາະວ່າຜະລິດສື່ນີ້ເພື່ອໃຫ້ມີການປ່ຽນແປງເນາະ. ສະນັ້ນຂໍ້ມູນເຮົາຕ້ອງຮູ້ວ່າອັນໃດທີ່ເຂົາເຈົ້າຍັງບໍ່ປ່ຽນແປງ ຍັງເຮັດແບບເກົ່າຢູ່ ຍັງລ້າຫຼັງຢູ່ເນາະ. ອັນນີ້ແມ່ນປະເດັນໜຶ່ງທີ່ສຳຄັນເນາະ. ສາມ ບາດນີ້ສະພາບຂອງກຸ່ມເປົ້າໝາຍ ຖ້າມີບັນຫາ ເຄີຍມີການແກ້ບໍ່ບັນຫາ ຫຼືວ່າຍັງບໍ່ທັນແກ້ ຍ້ອນຫຍັງເນາະ. ຊຶ່ງບາງເທື່ອນີ້ເຂົາເຈົ້າກໍຮູ້ວ່າເຂົາຢາກປ່ຽນແປງ ແລ້ວກໍມີການແກ້ໄຂບັນຫາ ແຕ່ວ່າກໍແກ້ບໍ່ໄດ້ ແກ້ແລ້ວກໍກັບຄືນມາຄືເກົ່າເນາະ. ຕົວຢ່າງ ອັນນີ້ກໍມີຄວາມຈຳເປັນທີ່ພວກເຮົາຈະຕ້ອງໄດ້ສຶກສາເນາະ. ບາດນີ້ສີ່ ບາດນີ້ເນາະ ສະເໜີ ແລະ ອະທິບາຍຢ່າງລະອຽດສິ່ງທີ່ເຮົາຢາກເຮັດເນາະ. ໝາຍຄວາມວ່າເຮົາຕ້ອງອະທິບາຍວ່າສື່ທີ່ເຮົາຈະຜະລິດນີ້ແມ່ນສື່ປະເພດໃດເນາະ ແລະ ເປັນຫຍັງຈະຕ້ອງໃຫ້ເຂົາເຈົ້າເຂົ້າຮ່ວມເນາະ ຕ້ອງໄດ້ໃຫ້ເຂົາເຈົ້າເຂົ້າໃຈເນາະ. ເປັນຫຍັງຜະລິດແລ້ວຈັ່ງມີຂະບວນການນຳໄປສາຍ ແລະ ມີການສົນທະນາ ມີການປັບປຸງລະຄອນເນາະ. ໂຕນີ້ນີ້ແມ່ນເຮົາຈຳເປັນຈະຕ້ອງໄດ້ເປັນພື້ນຖານໜຶ່ງໃນເວລາເຮົາໄປເກັບກຳຂໍ້ມູນ ຕ້ອງມີສິ່ງນີ້ເນາະ. ແລ້ວບາດນີ້ ຫຼັງຈາກນັ້ນເຮົາຄວນຈະເບິ່ງປະເພດຂອງຄວາມຄິດຂອງກຸ່ມຄົນເນາະ ຄວາມຄິດຂອງກຸ່ມຄົນເນາະ. ແນ່ນອນລະ ກຸ່ມຄົນທີ່ອາຍຸແຕກຕ່າງກັນນີ້ ຄວາມຄິດຈະຕ່າງກັນເນາະ. ສ່ວນໃຫຍ່ນີ້ເນາະ ເຮົາໄປນີ້ ເຮົາຈະເຫັນວ່າ ອັນນີ້ດ້ວຍປະສົບປະການທີ່ເຄີຍເຮັດຜ່ານມາເນາະ ການສະແດງອອກໂດຍກົງນີ້ ທີ່ວ່າເຫັນດີກັບເຮົານີ້ ຈະມີຈຳນວນຫຼາຍເນາະ. ໂດຍສະເພາະໃນເວລາເຮົາຈັດກອງປະຊຸມ ແລ້ວມີນາຍບ້ານໄປນັ່ງເປັນປະທານເນາະ ຖ້າວ່າເຮົາຖາມວ່າເຫັນດີບໍ່ ສ່ວນຫຼາຍຈະແມ່ນຄ່ອນຂ້າງວ່າເຫັນດີເດ້ເນາະ. ມັນເປັນວັດທະນະທຳໜຶ່ງຂອງເຮົາເນາະ ອັນໜຶ່ງທີ່ເຮົາເຫັນໄດ້ເນາະ ຄວາມຄິດຂອງຄົນ. ສອງ ມາແມ່ນຫຍັງ? ມີກຸ່ມຄົນສະໜັບສະໜູນກັບຄົນອື່ນທີ່ເຫັນດີເນາະ. ເຫັນຄົນຍົກມືຫຼາຍ ເຫັນດີນຳກໍເວົ້ານຳ ຕົວນີ້ເນາະ. ທັງໆທີ່ວ່າກຸ່ມນັ້ນບໍ່ໄດ້ຄິດຫຍັງເລີຍເນາະ ບໍ່ໄດ້ຄິດວ່າສິ່ງນັ້ນຈະມີຜົນຕໍ່ຕົວເອງແນວໃດເນາະ. ອັນນີ້ກໍມີຫຼາຍຖັດລົງມາເນາະ. ອັນທີສາມ ບາດນີ້ ສະແດງອອກເຫັນດີ ແຕ່ໃນໃຈບໍ່ຢາກເຫັນດີເນາະ ແລ້ວກໍລໍຖ້າຄົນອື່ນຄັດຄ້ານ ແລ້ວຕົນເອງຈະຄັດຄ້ານນຳເນາະ. ໂຕນີ້ເປັນວັດທະນະທຳໜຶ່ງຂອງຄົນລາວແຫຼະເນາະ. ຖ້າວ່າມີສິ່ງໃດສິ່ງໜຶ່ງທີ່ວ່າເຮົາບໍ່ຢາກເຮັດນຳເນາະ ແລ້ວຄິດວ່າມັນບໍ່ດີ ຈະບໍ່ຢາກສະແດງອອກມາ ບອກວ່າ ໂອ້ ມັນບໍ່ດີອັນນີ້ ຈະບໍ່ຢາກສະແດງອອກມາ ໂດຍສະເພາະໃນເວລາມີພິທີການໃຫຍ່ໆເນາະ ກອງປະຊຸມນີ້ ຈະບໍ່ຢາກສະແດງອອກມາ ຈະບໍ່ຢາກໃຫ້ຕົວເອງເປັນຄົນທຳອິດທີ່ສະແດງອອກມາ ຕ້ອງໃຫ້ຜູ້ໜຶ່ງສະເໜີກ່ອນ ແລ້ວຕົວເອງຈັ່ງຂຶ້ນໄປເວົ້ານຳເນາະ. ອັນນີ້ມັນເປັນວັດທະນະທຳໜຶ່ງຂອງຄົນລາວຢູ່ແລ້ວເນາະ. ອັນທີສອງ ບາດນີ້ ສະແດງອອກໂດຍກົງ ແລະ ຄັດຄ້ານບໍ່ເຫັນດີ ໂຕນີ້ມີໜ້ອຍສຸດເນາະ ມີໜ້ອຍສຸດ ທີ່ວ່າຈະເວົ້າວ່າ ໂອ້ ອັນນັ້ນຂ້ອຍບໍ່ມັກເຮັດອັນນີ້ ການຜະລິດສື່ແບບຊີ້ຂ້ອຍບໍ່ມັກ ຈະມີໜ້ອຍທີ່ສຸດເນາະ. ຈັ່ງຊັ້ນປະເພດຂອງຄວາມຄິດຂອງກຸ່ມຄົນ ມັນຈະແບ່ງອອກເປັນສີ່ປະເພດອັນນີ້ນະ. ແຕ່ວ່າຢູ່ໃນສະພາບແວດລ້ອມທີ່ຕ່າງ ອາດຈະມີຮອດຫ້າ ຫົກ ເຈັດແນວຄິດເນາະ ແຕ່ວ່າໂດຍພື້ນຖານແລ້ວຈະຢູ່ໃນບໍລິເວນນີ້ແຫຼະເນາະ ສີ່ຂົງເຂດນີ້ແຫຼະ ແນວຄິດຂອງຄົນເນາະ. ໃນເວລາເຮົາໄປເກັບກຳຂໍ້ມູນ, ໂດຍສະເພາະແມ່ນພວກເຮົາໄປເວົ້າເລື່ອງການຜະລິດສື່ເພື່ອປ່ຽນແປງພຶດຕິກຳ ຊຶ່ງເປັນເລື່ອງໃໝ່ນີ້ ແຮ່ງຈະຕ້ອງພໍກັບສິ່ງນີ້ເນາະ, ແນວຄິດສີ່ຢ່າງນີ້ເກີດຂຶ້ນເນາະ. ແລະ ບັດນີ້ເຮົາມາເບິ່ງຍຸດທະສາດການທົດລອງໃຊ້ລະຄອນວິດີໂອເພື່ອປ່ຽນແປງພຶດຕິກຳ. ອັນນີ້ພວກເຮົາເຮັດມາແລ້ວເນາະ, ເຮັດມາແລ້ວ ແລ້ວກໍເຮັດມາຫຼາຍປີ, ມີຂະບວນການເຮັດທີ່ພະຍາຍາມປັບປຸງປ່ຽນແປງເພື່ອໃຫ້ມັນເກີດໃນເລື່ອງນີ້ເນາະ. ແລະ ໄດ້ໃຊ້ລະຄອນວິດີໂອເນາະ, ແລະ ໃນລະຄອນນີ້ພວກເຮົາຈະເຫັນວ່າ ເຮົາເບິ່ງເສັ້ນສະແດງເນາະ, ຈາກຊີວິດດັ້ງເດີມທີໜຶ່ງທີ່ເປັນພື້ນຖານແລ້ວເນາະ, ເອົາຊີວິດດັ້ງເດີມຫັ້ນມາເຮັດເປັນລະຄອນພາກທີໜຶ່ງ ແລ້ວເອົາໄປສາຍເນາະ, ໄປສາຍແລ້ວຄົນເບິ່ງລະເລີ່ມມີການປ່ຽນແປງ, ເຮັດໃຫ້ຊີວິດມີການປ່ຽນແປງໃນໄລຍະທີສອງ ເຫັນບໍ່? ຫຼັງຈາກເບິ່ງລະຄອນລະເນາະ, ປ່ຽນແປງລະ ບັດນີ້ເອົາຜົນຂອງການປ່ຽນແປງໃນຊີວິດໃນໄລຍະທີສອງມາຂຽນເປັນລະຄອນຕົວທີສອງເນາະ, ຂຽນລະຄອນຕົວທີສອງ ຖ່າຍທຳລະຄອນຕົວທີສອງອອກມາແລ້ວເນາະ, ໄປສາຍໃຫ້ເບິ່ງ. ບັດນີ້ຄົນມາເບິ່ງເຫັນພາບຢູ່ໃນຫັ້ນວ່າ ໂອ້ ຕ້ອງປ່ຽນແປງນັ້ນອັນນີ້ເນາະ, ກໍກາຍມາເປັນການປ່ຽນແປງຊີວິດແບບຕົວທີສາມເນາະ, ຊີວິດທີສາມ. ແລະ ຊີວິດຕົວທີສາມ ຜົນຂອງການປ່ຽນແປງຕົວທີສາມມານຳໃຊ້ມາເປັນການສ້າງລະຄອນຕອນທີສາມເນາະ, ມັນຈະເປັນໂຄງຮ່າງແນວນີ້ໄປເນາະ. ໝາຍຄວາມວ່າ ຈາກຊີວິດຈິງເພື່ອມາສ້າງລະຄອນເນາະ, ແລ້ວໃຫ້ຄົນຫັ້ນມາເບິ່ງລະຄອນເພື່ອປ່ຽນແປງຊີວິດເນາະ. ອັນນີ້ກໍເລີຍເປັນຄືກັບເປັນຄຳຂວັນຂອງທີມງານພວກເຮົາເນາະ, ເວລາພວກເຮົາໄປເຮັດນີ້ວ່າ ເຮັດຈັ່ງໃດໃຫ້ເອົາຊີວິດຂອງເຂົາເຈົ້າມາສູ່ລະຄອນເນາະ, ແລະ ໃຫ້ເຂົາເຈົ້າມາເບິ່ງລະຄອນນັ້ນ ແລະ ໃຫ້ເຂົາເຈົ້າປ່ຽນແປງຕົວລະຄອນ. ເວລາເຂົາເຈົ້າປ່ຽນແປງຕົວລະຄອນປຶບ ເຂົາເຈົ້າຈະປ່ຽນແປງຊີວິດຂອງເຂົາໄປບໍ່ຫຼາຍກໍໜ້ອຍເນາະ. ໃນເວລາການປ່ຽນແປງຊີວິດນັ້ນ ໃນໄລຍະຂັ້ນຕອນທີໜຶ່ງຫັ້ນເນາະ, ເຮົາຈະເອົາຜົນຕົວນັ້ນມາຜະລິດລະຄອນຕົວທີສອງເນາະ. ມັນຈະເປັນອັນນີ້ ເອີ້ນວ່າຈາກຊີວິດຈິງ ແລ້ວມາສ້າງເປັນລະຄອນ ໃຫ້ເຂົາເບິ່ງລະຄອນ ແລ້ວເຂົາຈະປ່ຽນແປງຊີວິດເນາະ, ມັນຈະເປັນອັນນັ້ນເນາະ. ແລ້ວບັດນີ້ການສ້າງລະຄອນວິດີໂອເພື່ອປ່ຽນແປງພຶດຕິກຳນີ້ ກໍຄືກັບຂັ້ນຕອນການຜະລິດວິດີໂອທົ່ວໄປເນາະ, ທົ່ວໄປເນາະ ຫຼືວ່າຈະເປັນ ແມ່ນຫຍັງເຂົາເອີ້ນວ່າ IEC ເນາະ ທີ່ຜະລິດອອກໄປ ທີ່ມີສາມຂັ້ນຕອນຄືເຫັນໃນໜ້າຈໍປັດຈຸບັນ. ໜຶ່ງແມ່ນການກຽມບົດເນາະ, ກຽມບົດໝາຍຄວາມວ່າທຸກຢ່າງແຫຼະເນາະ ທີ່ຈະຜະລິດຫັ້ນລະ ມັນຕ້ອງກຽມຢູ່ໃນໝົດເນາະ, ເຂົາເອີ້ນວ່າ pre production ຫັ້ນ. ສອງແມ່ນການຖ່າຍທຳ ຫຼືວ່າເປັນໄລຍະຂອງ production ໝາຍຄວາມວ່າກຳລັງເປັນການຜະລິດເນາະ, ການຖ່າຍທຳ. ສາມແມ່ນການຕັດຕໍ່ເນາະ, ໄລຍະຂອງການຕັດຕໍ່ແມ່ນ post production ເນາະ. ເຮົາກໍໄປຕາມສາມຂັ້ນຕອນນີ້ເນາະ, ແຕ່ວ່າຢູ່ໃນການຜະລິດສື່ເພື່ອປ່ຽນແປງພຶດຕິກຳນີ້ ຈະເນັ້ນທີ່ສຳຄັນທີ່ສຸດແມ່ນຫຍັງ? ການຜະລິດສື່ໄລຍະທຳອິດເນາະ, ເອີ້ນວ່າ pre production ຫັ້ນແຫຼະເນາະ, ການກະກຽມບົດຫັ້ນນະເນາະ, ເຂົາຈະເນັ້ນຕົວນີ້ສຳຄັນ. ເປັນຫຍັງຈັ່ງວ່າຊັ້ນ? ເພາະວ່າຜູ້ທີ່ຈະມາຜະລິດຫັ້ນ ບໍ່ແມ່ນມືອາຊີບເດ້ເນາະ, ແມ່ນກຸ່ມເປົ້າໝາຍ. ເຮົາຢາກໃຫ້ເຂົາເຈົ້າເປັນເຈົ້າຂອງຂອງຜະລິດຕະພັນຕົວນີ້ເນາະ, ເຮົາເລີຍໃຫ້ເຂົາເຈົ້າເຂົ້າມາຮ່ວມເນາະ. ແຕ່ວ່າສິ່ງທີ່ເຂົາເຈົ້າເຮັດໄດ້ດີທີ່ສຸດແມ່ນຢູ່ໃນໄລຍະທຳອິດ, ເຂົາເອີ້ນວ່າການກະກຽມບົດຕ່າງໆ ເປັນສະຄຣິບ ເປັນຫຍັງຕ່າງໆ. ແຕ່ຢູ່ໃນຫັ້ນ ນອກຈາກສະຄຣິບແລ້ວ ມີສອງຢ່າງທີ່ສຳຄັນທີ່ກຸ່ມເປົ້າໝາຍນີ້ສາມາດເຮັດໄດ້ເນາະ ແລ້ວກໍເປັນເຈົ້າຂອງໄດ້ເນາະ. ແລ້ວແມ່ນໜຶ່ງ ແລ້ວແມ່ນການສ້າງໂຄງຮ່າງເລື່ອງເນາະ ຫຼືວ່າ storyline ເນາະ. ສອງມາແມ່ນຫຍັງ? ການກຳນົດພາບຢູ່ໃນແຕ່ລະສາກເນາະ, ກຳນົດພະເອກນາງເອກຕ້ອງຢູ່ໃນໜັງ ໃນນຸ່ງເຄື່ອງແນວໃດຫັ້ນນະເນາະ. ປະເພດພາບເຫັນເຄິ່ງໂຕບໍ ສຸດໂຕບໍ ຫຼືວ່າເຫັນເຕັມໜ້າບໍ ແມ່ນຫຍັງ? ມັນກຳນົດຢູ່ໃນ storyboard ໝົດ. ຈັ່ງຊັ້ນ ໂຕສຳຄັນທີ່ສຸດແມ່ນຢູ່ໃນພາກຂອງການກະກຽມເອກະສານ ຫຼືວ່າ pre production ນີ້ເນາະ, ມັນຈະເນັ້ນໃສ່ໂຕສອງຈຸດນີ້ ທີ່ກຸ່ມເປົ້າໝາຍນີ້ສາມາດເຮັດໄດ້ຢ່າງລະອຽດທີ່ສຸດເນາະ, ແມ່ນ storyline ກັບ storyboard ເນາະ. ເຮົາມາເບິ່ງ storyline ເນາະ. Storyline ນີ້ ການສ້າງ storyline ນີ້ກໍເປັນພຽງການຂີດເສັ້ນເນາະ, ເປັນຊິກແຊັກທາງເບື້ອງນີ້ເນາະ. ເຮົາຈະເຫັນວ່າການສ້າງຕົວລະຄອນໃຫ້ມີພຶດຕິກຳອັນໃດໜຶ່ງເນາະ ເພື່ອໃຫ້ມີຂໍ້ຂັດແຍ່ງໄປເຖິງຈຸດສູງສຸດເນາະ. ຂັດແຍ່ງ ເຂົາເອີ້ນວ່າແມ່ນຫຍັງ? ພູເນາະ, ມັນຄືກັບຮູບພູແມ່ນບໍ່? ຈອມພູສຸດຫັ້ນແມ່ນຈຸດສູງ ຈຸດຂັດແຍ່ງສູງສຸດເນາະ, ແລ້ວພູນ້ອຍໆ ຊິກແຊັກຫັ້ນແມ່ນເປັນປະເດັນ ຫຼືວ່າເປັນເອພິໂສດ ເປັນຕອນໜຶ່ງຂອງລະຄອນ ໜຶ່ງເອພິໂສດ ສອງເອພິໂສດ ຈົນໄປເຖິງຈຸດຂັດແຍ່ງສູງສຸດ ແມ່ນເອີ້ນວ່າ climax ເນາະ. ເຫັນບໍ່? ເຮົາຈະເຫັນ ຫຼັງຈາກນັ້ນ ຈຸດສູງສຸດລະ ເຮົາຈະມີການແກ້ໄຂເນາະ ແກ້ໄຂບັນຫາ ການແກ້ໄຂບັນຫາເນາະ. ການແກ້ໄຂບັນຫານີ້ແມ່ນກຸ່ມເປົ້າໝາຍມາເບິ່ງລະຄອນ. ຫຼັງຈາກເບິ່ງລະຄອນແລ້ວ ເຂົາເຈົ້າຈະສ້າງໂຕລະຄອນໃໝ່ຈາກລະຄອນນັ້ນໃຫ້ມັນດີຂຶ້ນເນາະ. ຈັ່ງຊັ້ນການແກ້ໄຂບັນຫານີ້ບໍ່ແມ່ນຜູ້ຜະລິດເນາະ ແມ່ນຜູ້ມາເບິ່ງເນາະ. ເຫັນບໍ່? ຝາກເບິ່ງນີ້ເນາະ ຈະເປັນແນວນັ້ນເນາະ. ອັນນີ້ແມ່ນໂຄງຮ່າງຂອງການເຮັດສະຕໍຣີບອດ ທີ່ກຸ່ມເປົ້າໝາຍທີ່ຈະມາຮ່ວມການຜະລິດນີ້ຕ້ອງໄດ້ສຶກສາຕົວນີ້ເນາະ. ແລະການສຶກສາກໍບໍ່ໄດ້ຍາກຫຍັງເນາະ ມີແຕ່ວ່າ ເອົ້າ ມັນມີບັນຫານີ້ ເຈົ້າຈະສ້າງຕົວລະຄອນມາແນວໃດໃຫ້ມັນຂັດແຍ່ງກັນເນາະ ຕອນໜຶ່ງ ຕອນສອງ ຕອນສາມເນາະ ແລ້ວຮອດບ່ອນວ່າການແກ້ໄຂບັນຫາເນາະ ເຮົາຈະວາງວິທີການແນວໃດເນາະ. ອັນນີ້ແມ່ນໂຄງຮ່າງໃນເວລາເຂົາເຈົ້າຊົມລະຄອນແລ້ວເນາະ ທີ່ຜູ້ຜະລິດເນາະ ຫຼືວ່າກຸ່ມເປົ້າໝາຍທີ່ມາເປັນເຈົ້າຂອງການຜະລິດຫັ້ນ ຕ້ອງໄດ້ກຽມຕົວນີ້ໄວ້ເນາະ ເປັນໂຄງຮ່າງໜຶ່ງ ແຕ່ວ່າກໍບໍ່ໝາຍຄວາມວ່າຈະຕ້ອງເປັນແນວນີ້ເນາະ ອາດຈະມີການປ່ຽນແປງໜ້ອຍໜຶ່ງເນາະ. ໂຕຂີດອ້ອມຫັ້ນ ອັນເປັນບລັອກໃຫຍ່ໆຫັ້ນເນາະ ໝາຍຄວາມວ່າໃຫ້ຜູ້ທີ່ສ້າງຕົວລະຄອນນະ ສາມາດແຕ້ມໄດ້ວ່າໜ້າຕາຜູ້ຈະເປັນຕົວລະຄອນຕົວນີ້ຕ້ອງເປັນໜ້າຕາຄືແນວໃດເນາະ. ອັນນີ້ບໍ່ໝາຍຄວາມວ່າຕ້ອງເປັນແຕ້ມໃຫ້ມັນງາມເນາະ ການເຮັດອັນນີ້ເພື່ອໃຫ້ມັນມີກິດຈະກຳອັນໃດໜຶ່ງທີ່ໃຫ້ເຂົາເຈົ້າໄດ້ເຮັດເນາະ ບໍ່ໝາຍຄວາມວ່າຕ້ອງແຕ້ມອອກມາແລ້ວຕ້ອງເປັນອັນນັ້ນເນາະ. ອັນນີ້ເປັນການຍົວະເຂົາເຈົ້າໃນການເຮັດວຽກເນາະ ໃຫ້ເຂົາເຈົ້າໄດ້ແຕ້ມ ເພາະວ່າໃນຫັ້ນມັນຈະມີທັງຊາວໜຸ່ມເດ້ເນາະ ຊາວໜຸ່ມ ເຍົາວະຊົນຕ່າງໆເນາະ. ສະນັ້ນມັນຈະເປັນຮູບເກມອັນໜຶ່ງຂອງການຫຼິ້ນເນາະ ເພື່ອຍົວະໃຫ້ເຂົາເຈົ້ານີ້ຄິດເຖິງຕົວລະຄອນຕົວໃໝ່ເນາະ. ບັດນີ້ມາເວົ້າເລື່ອງສະຕໍຣີບອດເນາະ ຄືເວົ້າໃນເມື່ອກີ້ວ່າ ສະຕໍຣີບອດນີ້ ກຸ່ມເປົ້າໝາຍທີ່ເຂົ້າຮ່ວມການຜະລິດນີ້ ສາມາດກຳນົດພາບໄດ້ເລີຍເນາະ ຂ້ອຍຢາກໄດ້ພາບໝົດໂຮງຮຽນຫັ້ນເນາະ ແລ້ວກໍກຳນົດມຸມໄດ້ ກຳນົດການເຄື່ອນໄຫວຂອງຕົວລະຄອນໄດ້ ໂອ້ ໃຫ້ລາວຍ່າງມາຫັ້ນມານີ້ເນາະ ຫຼືວ່າເຄື່ອງປະກອບສາກເນາະ ຄືພວກເຮົາເຫັນຢູ່ໜ້າຈໍປັດຈຸບັນນີ້ ເຫັນບໍ່ເນາະ? ອັນນີ້ເປັນສະຕໍຣີບອດອັນໜຶ່ງທີ່ອັນບໍ່ແມ່ນຜະລິດເພື່ອອັນການປ່ຽນແປງພຶດຕິກຳຕົວນີ້ເນາະ ແມ່ນຜະລິດແບບມືອາຊີບເນາະ. ຈັ່ງຊັ້ນໃນເວລາເຂົາເຈົ້າເຮັດສະຕໍຣີບອດນີ້ ເຂົາຈະຈ້າງນັກແຕ້ມມາເນາະ ຄືເຫັນໃນຈໍເນາະ. ສະນັ້ນນັກແຕ້ມມານີ້ແນ່ນອນແຫຼະເນາະ ອັນໃດມັນຈະງາມເທົ່າກັບແຕ້ມເນາະ ເພາະວ່າແຕ້ມນີ້ສາມາດເນລະມິດໄດ້ໝົດເນາະ. ຈັ່ງຊັ້ນເຂົາຈະແຕ້ມໃຫ້ມັນເປັນພາບທີ່ງາມທີ່ສຸດເນາະ. ຖ້າວ່າການຖ່າຍທຳຫັ້ນ ຖ່າຍທຳໄດ້ຕາມຮູບທີ່ເຂົາເຈົ້າແຕ້ມຫັ້ນ ຈະເປັນພາບສິລະປະທີ່ງົດງາມທີ່ສຸດເນາະ. ຈັ່ງຊັ້ນການເຮັດສະຕໍຣີບອດນີ້ ມືອາຊີບເຂົາຈຶ່ງຈ້າງນັກແຕ້ມທີ່ເປັນນັກສະເກັດພາບມາໂດຍກົງເນາະ. ເຫັນບໍ່? ເຮົາຈະເຫັນວ່າເຂົາຈະກຳນົດສີຂອງເຄື່ອງນຸ່ງ ແລະ ກຳນົດການນັ່ງເນາະ ກຳນົດວ່າສາກຫຼັງມີຫຍັງ ມີຫຍັງ ມີຫຍັງເນາະ ມຸມແນວໃດ ແນວໃດເນາະ ເຂົາຈະກຳນົດໝົດເນາະ. ຕົວນີ້ແມ່ນມືອາຊີບເນາະ ເປັນສະຕໍຣີບອດຂອງມືອາຊີບເນາະ. ອັນນີ້ແມ່ນອາດຈະເປັນ ບໍ່ແມ່ນມືອາຊີບເນາະ ບໍ່ແມ່ນມືອາຊີບ. ອັນນີ້ອາດຈະນຳໃຊ້ໄດ້ເຂົ້າໃນການຜະລິດສື່ເພື່ອປ່ຽນແປງພຶດຕິກຳເນາະ ໝາຍຄວາມວ່າກຸ່ມເປົ້າໝາຍເຂົ້າມາຈະກຳນົດພາບ ປະເພດຂອງພາບນີ້ເນາະ ອາດຈະເຮັດອັນນີ້ກໍໄດ້ເນາະ. ເຫັນບໍ່? ເຮົາເຫັນພາບຢູ່ຫັ້ນວ່າບໍ່ມີຕາແມ່ນບໍ່ ຄົນເນາະ ມີແຕ່ວ່າຂີດຈິກໆໆອອກມາແລ້ວກໍແລ້ວ. ຈະເປັນການກຳນົດວ່າ ໂອ້ ຄົນຜູ້ນີ້ຕ້ອງມາຢູ່ບ່ອນນີ້ ແລ້ວຕ້ອງຍ່າງໄປບ່ອນນີ້ເນາະ ຕ້ອງຢູ່ໃນລະຫວ່າງຕົ້ນໄມ້ສອງຕົ້ນບໍເນາະ ຍ່າງໄປແລ້ວຕ້ອງເວົ້າຫຍັງກັນເນາະ. ເຫັນບໍ່? ເຂົາຈະກຳນົດຢູ່ຫັ້ນເນາະ ຊຶ່ງບໍ່ຈຳເປັນຈະຕ້ອງໄປຈ້າງນັກແຕ້ມມາຕົວນີ້ເນາະ. ກຸ່ມເປົ້າໝາຍຊາວໜຸ່ມເຮົາເອງເຮັດກໍໄດ້ຕົວນີ້ເນາະ. ແລ້ວເວລາເຮົາເຮັດສະຕໍຣີບອດນີ້ ມັນຄືກັບວ່າເປັນກິດຈະກຳອັນໜຶ່ງທີ່ເຂົາເຈົ້າເຮັດແລ້ວມ່ວນເດ້ ຊາວໜຸ່ມເນາະ. ຄືຂ້າພະເຈົ້າລົງໄປເຮັດຕົວຈິງນີ້ ເຫັນວ່າການສ້າງສະຕໍຣີບອດນີ້ ມັນຄືກັບວ່າເປັນກິດຈະກຳແຂ່ງກັນແຕ້ມຮູບນີ້ແຫຼະເນາະ. ມັນເລີຍເປັນເລື່ອງທີ່ມ່ວນອັນໜຶ່ງເນາະ. ແລະອີກຕົວໜຶ່ງເນາະ ອັນນີ້ອາດຈະເປັນທາງດ້ານເທັກນິກເນາະ ທີ່ເປັນຄ່ອນຂ້າງອາຊີບເນາະ ແຕ່ວ່າອາຊີບຕົວນີ້ສ່ວນຫຼາຍເຂົາກໍບໍ່ມັກໃຊ້ດອກເນາະ ບໍ່ມັກໃຊ້ໃນເວລາທີ່ເຂົາເຈົ້າຜະລິດໃຫ້ຄຸນນະພາບຂອງສື່ນັ້ນເປັນລະດັບມືອາຊີບເນາະ ເຂົາຈະບໍ່ໃຊ້. ແຕ່ວ່າເຂົາຈະມາໃຊ້ໃນກັບນັກສະແດງທີ່ບໍ່ເປັນມືອາຊີບ ເໝາະທີ່ສຸດສຳລັບການນຳໃຊ້ເຂົ້າໃນການຖ່າຍທຳວິດີໂອລະຄອນ ເພື່ອປ່ຽນແປງພຶດຕິກຳເນາະ ຊຶ່ງແມ່ນກຸ່ມເປົ້າໝາຍເຂົ້າມາເປັນຜູ້ຜະລິດເອງຫັ້ນນະເນາະ. ເປັນຫຍັງຈັ່ງວ່າຊັ້ນ? ຕົວຢ່າງຄືການໄຫ້ເນາະ ຄືເຫັນຢູ່ໃນໜ້າຈໍເນາະ ໃນມືອາຊີບນີ້ເຂົາຕ້ອງການໃຫ້ມັນມີນ້ຳຕາເນາະ ແລະມີແວວຕາຄືແນວນັ້ນເນາະ. ແຕ່ວ່າໃນເວລາເຮົາມາຜະລິດຢູ່ບ້ານອັນນັ້ນເນາະ ບ້ານໜ້ອຍໆໜຶ່ງເນາະ ແລະຜູ້ທີ່ມາຜະລິດມາສະແດງນຳເຮົາຫັ້ນ ບໍ່ແມ່ນມືອາຊີບເນາະ, ບໍ່ແມ່ນຜູ້ທີ່ສະແດງມືອາຊີບ, ເຂົາຈະເຮັດອັນນັ້ນບໍ່ໄດ້ເນາະ. ແຕ່ວ່າເຮົາຈະເຮັດແນວໃດເນາະ? ອັນນີ້ມັນຕ້ອງແມ່ນມືອາຊີບທີ່ຕ້ອງຄິດທາງອອກເດ້ເນາະ. ຄືພາບລູກສອນທີ່ຊີ້ໄປປຶບຫັ້ນເນາະ, ເຮົາເຫັນບໍ່ນ້ຳຕາ? ເຮົາບໍ່ເຫັນ, ແຕ່ວ່າເຮົາເຫັນຮອຍຍົນຂອງຄິ້ວ ແລະ ໜັງຫົວເນາະ, ໜັງຫົວ ເຮົາເຫັນ. ສະນັ້ນ ຖ້າວ່າເຮົາອັດສຽງໄຫ້ເຂົ້າໄປເນາະ, ມັນກໍໄດ້ອາລົມຂອງການຮ້ອງໄຫ້ເນາະ, ໂດຍທີ່ຜູ້ສະແດງນີ້ບໍ່ຈຳເປັນຕ້ອງໄຫ້ເນາະ. ຫຼືວ່າພາບຕໍ່ໄປຫັ້ນ ເຂົາເອີ້ນວ່າພາບສະແດງເງົາເນາະ ຫຼືວ່າ silhouette ເນາະ ທີ່ສະແດງແຕ່ເງົາຂອງມັນເນາະ. ໂຕນີ້ຄືກັນເນາະ, ກໍບໍ່ຈຳເປັນຈະຕ້ອງໃຫ້ນັກສະແດງຕ້ອງໄຫ້ເນາະ, ເຮົາມີແຕ່ເອົາສຽງອັດເຂົ້າໄປເນາະ ຫຼືວ່າໃຫ້ມີການຕີງຂົນຕາໜ້ອຍໜຶ່ງເນາະ, ຄືຕົວຢ່າງຢູ່ບົນຕາເວັນນີ້ເນາະ, ມັນກໍສະແດງອອກເຖິງການຮ້ອງໄຫ້ຄືກັນເນາະ. ເຂົາເອີ້ນວິທີນີ້ວ່າ ເຂົາເອີ້ນວ່າ synchronize ເນາະ, ໝາຍຄວາມວ່າ ໃນເວລາຮ້ອງໄຫ້ຫັ້ນ ເຮົາອາດຈະບໍ່ເອົາ ໃນເວລາຄົນຮ້ອງໄຫ້ເນາະ, ມັນມີຫຼາຍຈຸດທີ່ເຮົາຈະສະແດງອອກໃນພາບເນາະ, ແຕ່ວ່າເຮົາບໍ່ເອົາພາບດວງຕາ, ເຮົາໄປເອົາພາບບ່ອນອື່ນ, ແຕ່ວ່າພາບຕົວນັ້ນມັນເຄື່ອນໄຫວໃນເວລາທີ່ຮ້ອງໄຫ້ ໃນເວລາດຽວກັນຫັ້ນນະ, ເຂົາເອີ້ນວ່າ synchronize ເນາະ. ຕົວນີ້ເປັນວິທີໜຶ່ງຂອງມືອາຊີບທີ່ຊອກທາງອອກເນາະ, ຊອກທາງອອກ. ອັນນີ້ນີ້ ໄທເຮົາເຄີຍເຮັດເນາະ ໃນເວລາຖ່າຍທຳຢູ່ບ້ານຊົນເຜົ່າສ່ວນນ້ອຍບ່ອນໜຶ່ງເນາະ. ເຮົາກໍບໍ່ຈຳເປັນໃຫ້ລາວນີ້ຈະຕ້ອງໄປສະອືດຫຍັງຫຼາຍເນາະ, ກໍພະຍາຍາມເອົາໄຟສາດໃສ່ເນາະ ແລ້ວກໍໃສ່ ເຫັນແວວຕາສີຂາວໆບໍ່ຫັ້ນເນາະ, ລູກສອນສີເຂົ້າໄປຫັ້ນເນາະ, ແວວຕາສີຂາວໆເນາະ ເຫັນບໍ່? ໂຕນັ້ນ ຖ້າວ່າລາວພັບຕາເທື່ອໜຶ່ງສອງເທື່ອນີ້ ໂຕສີຂາວໆຫັ້ນມັນຈະຕິງໄປຕິງມາເນາະ, ແລ້ວມັນກໍຈະສະແດງອອກເລີຍວ່າຄືກັບວ່າຄົນໄຫ້ເນາະ, ໂດຍທີ່ວ່າລາວບໍ່ຕ້ອງໃສ່ອາລົມຫຍັງເນາະ, ແມ່ນໃສ່ແສງໄຟຊື່ເນາະ. ຈັ່ງຊັ້ນ ໂຕນີ້ກໍເປັນຈຸດໜຶ່ງທີ່ຜູ້ທີ່ເຮັດໂຄງການໂຕນີ້ເນາະ, ໂຄງການເພື່ອປ່ຽນແປງພຶດຕິກຳນີ້ ຈະຕ້ອງເປັນມືອາຊີບເນາະ, ແຕ່ວ່າໃນເວລາກຸ່ມເປົ້າໝາຍທີ່ມາຜະລິດຫັ້ນ ທີ່ເຂົາຜະລິດຫັ້ນ ບໍ່ຈຳເປັນເປັນມືອາຊີບເນາະ, ແມ່ນຕ້ອງການໃຫ້ເຂົາເຈົ້າມາຜະລິດດ້ວຍຕົວເອງຫັ້ນ ເປັນກຸ່ມ ເປັນຈຸດຕົ້ນຕໍເນາະ. ແຕ່ວ່າທັງນັ້ນທັງນີ້ນີ້ ຜູ້ທີ່ຄວບຄຸມການຜະລິດໂຕນີ້ນີ້ ຕ້ອງສະແດງບົດບາດຂອງການເປັນມືອາຊີບເນາະ, ດ້ວຍຕົວຢ່າງຄືເວົ້າໄປມື້ນີ້ ການນຳໃຊ້ synchronize ຫັ້ນເນາະ. ອັນນີ້ເປັນຈຸດໜຶ່ງເນາະ.